ຍາດໂຍມທັງຫຼາຍ, ມື້ນີ້ ກ່ອນແຕ່ເຮົາຈະໄດ້ຟັງທຳມະກ່ຽວກັບພະພຸດທະຄຸນຂອງພະພຸດທະເຈົ້າ, ພະອາຈານກໍຊິນຳພາເຮົາກະທຳຄວາມສະຫງົບ, ຈະເລີນພຸດທານຸສະຕິຈັກເລັກນ້ອຍ ໂດຍການທີ່ເຮົານັ່ງຄູ່ຂາເຂົ້າມາໂດຍຮອບ, ຕັ້ງກາຍຂອງເຮົາໃຫ້ຕົງ, ດຳລົງສະຕິໄວ້ສະເພາະໜ້າ. ແລ້ວກໍຕັ້ງໃຈ, ຕັ້ງສະຕິ, ຕັ້ງເຈດຕະນາ ລະນຶກເຖິງຄຸນຂອງພະພຸດທະເຈົ້າ ໂດຍການຕັ້ງໃຈວ່າ ຂ້າພະອົງເຫຼື້ອມໃສຢ່າງຍິ່ງໃນພະຜູ້ມີພະພາກວ່າ ພະອົງເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ເຖິງພ້ອມດ້ວຍວິຊາ ແລະ ຈະລະນະ, ສະເດັດໄປດີ, ຮູ້ແຈ້ງໂລກ, ເປັນສາລະຖີຝຶກບຸລຸດທີ່ຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້, ຜູ້ຕື່ນ, ຜູ້ເບີກບານດ້ວຍທຳ, ເປັນຜູ້ມີຄວາມຈຳເລີນຈຳແນກທຳສັ່ງສອນສັດ, ສົ່ງກະແສຈິດກະແສໃຈຂອງເຮົາໄປໃນພະຄຸນທັງຫຼາຍທັງເກົ້າປະການຂອງພະຜູ້ມີພະພາກ, ມີຄວາມເປັນພະອະລະຫັນເປັນຕົ້ນ. ດັ່ງທີ່ພະພຸດທະອົງໄດ້ສະແດງກັບພະເຈົ້າມະຫານາມະວ່າ ການລະນຶກເຖິງຄຸນຂອງພະພຸດທະເຈົ້າມາເປັນອາລົມ ດ້ວຍໃຈທີ່ເຫຼື້ອມໃສ, ດ້ວຍຈິດທີ່ມີຄວາມນອບນ້ອມຄວາມເຄົາລົບໃນພະອົງ, ກໍຈະເປັນເຫດໃຫ້ລາຄະ ໂທສະ ໂມຫະ ບໍ່ກຸມລຸມຈິດໃຈ, ຈິດໃຈກໍຈະດຳເນີນໄປຕົງ, ຈະເປັນເຫດໃຫ້ເຮົາຮູ້ອັດຖະຮູ້ທຳ, ໄດ້ຄວາມປາໂມດ ລະເລີງໃຈອັນປະກອບດ້ວຍທຳ, ປີຕິກໍຈະເກີດຂຶ້ນ, ກາຍກໍຈະສະຫງົບລະງັບ, ຈິດໃຈກໍຈະມີຄວາມສຸກ, ຈິດໃຈມີຄວາມສຸກກໍຈະຕັ້ງໝັ້ນ, ກໍຈະກາຍເປັນຜູ້ທີ່ສະຫງົບໃນກຸ່ມຄົນໃນໂລກນີ້ທີ່ບໍ່ສະຫງົບ, ກາຍເປັນຜູ້ທີ່ບໍ່ມີຄວາມພະຍາບາດໃນຄົນທີ່ກຳລັງພະຍາບາດ. ດັ່ງນັ້ນ ພະພຸດທະອົງຈຶ່ງບອກວ່າໃຫ້ເຮົາຈະເລີນທຸກໆອິລິຍາບົດ, ບໍ່ວ່າຊິຍ່າງ, ຢືນ, ນັ່ງ ຫຼື ນອນຢຽດບຸດຢູ່ເທິງທີ່ນອນກໍຕາມ. ແຕ່ໃນມື້ນີ້ ເຮົາມານັ່ງລະນຶກເຖິງຄຸນຂອງພະອົງ, ໃຫ້ຄຸນທັງເກົ້າປະການຢູ່ໃນກະແສຂອງຈິດໃຈເຮົາ. ໝັ່ນຕາມລະນຶກວ່າເຮົາເຫຼື້ອມໃສຢ່າງຍິ່ງໃນພະຜູ້ມີພະພາກວ່າ ພະອົງເປັນພະອະລະຫັນ, ຕລັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ເປັນ ປັນຜູ້ໄປແລ້ວໂດຍດີ. ເປັນຜູ້ຮູ້ແຈ້ງໂລກ, ເປັນຜູ້ສາມາດຝຶກບຸລຸດທີ່ຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ. ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານດ້ວຍທຳ. ເປັນຜູ້ມີຄວາມຈຳເລີນຈຳແນກທຳສັ່ງສອນສັດ. ກໍຂໍໃຫ້ເຮົາຕັ້ງໃຈລະນຶກເຖິງຄຸນຂອງພະອົງ ດ້ວຍຈິດໃຈທີ່ສະຫງົບ, ດ້ວຍກາຍທີ່ຜ່ອນຄາຍ. ຄ່ອຍໆລະນຶກ, ຄ່ອຍໆຕາມລະນຶກເຖິງ. ສົມຄວນແກ່ເວລາ. ກໍຈະເລີນພອນຍາດໂຍມທຸກທ່ານທຸກຄົນເນາະ. ມື້ນີ້ພະອາຈານໄດ້ນຳພາເຮົາຈະເລີນພຸດທານຸສະຕິ ກໍເພາະຢາກໃຫ້ເຮົາມາຮຽນຮູ້ກ່ຽວກັບພະພຸດທະຄຸນບາງແງ່ບາງມຸມນຳກັນ. ມື້ນີ້ຊິນຳເອົາຄຸນຂອງພະພຸດທະເຈົ້າມາອະທິບາຍໂດຍຫຍໍ້ໃຫ້ເຮົາໄດ້ຟັງກັນ. ປັດຈຸບັນທາງຫຼັງພະອາຈານນີ້ແມ່ນຖ້ຳເນາະ ເປັນຖ້ຳ ແລ້ວກໍບາງເທື່ອເຮົາອາດຊິໄດ້ຍິນສຽງຄືນ້ຳໄຫຼ ເພາະວ່ານັ່ງຢູ່ໜ້າຖ້ຳ ແລ້ວກໍທາງໜ້າຖ້ຳກໍຊິມີຮ່ອງນ້ຳ ເປັນທຳມະຊາດ ເປັນບັນຍາກາດດີໆເນາະ ເໝາະກັບການມາຈະເລີນສະມາທິ ເໝາະກັບການມານັ່ງຈະເລີນສະຕິ. ເຮົາກໍມາຟັງກັນເນາະ. ຢູ່ໃນພະພຸດທະຄຸນ ກໍຄືຢູ່ໃນພຸດທານຸສະຕິທີ່ເຮົາກຳລັງຈະເລີນໄປ. ຄຳວ່າພຸດທານຸສະຕິກໍຄື ຄວາມລະນຶກເນືອງໆທີ່ເກີດຂຶ້ນປາລົບພະພຸດທະເຈົ້າ ຊື່ວ່າພຸດທານຸສະຕິ. ລະນຶກແບບໃດ ກໍໄດ້ແກ່ ເພິ່ງລະນຶກເຖິງພະຕະຖາຄົດ ພະພຸດທະເຈົ້າເນືອງໆຢ່າງນີ້ວ່າ ອິຕິປິໂສ ພະຄະວາ ເພາະເຫດຢ່າງນີ້ຢ່າງນີ້ ພະຜູ້ມີພະພາກເຈົ້ານັ້ນ ໜຶ່ງ ອະລະຫັງ ເປັນພະອະລະຫັນ, ສອງ ສຳມາສຳພຸດໂທ ເປັນຜູ້ຊົງຕັດສະຮູ້ຊອບໄດ້ໂດຍພະອົງເອງ, ສາມ ວິຊຊາຈາລະນະສຳປັນໂນ ເປັນຜູ້ເຖິງພ້ອມ ດ້ວຍວິຊາ ແລະ ຈະລະນະ. ສີ່ ສຸຄະໂຕ ເປັນຜູ້ໄປແລ້ວດ້ວຍດີ. ຫ້າ ໂລກະວິທູ ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ. ຫົກ ອະນຸດຕະໂຣ ປຸລິສາ ທຳມະສາລະຖີ ເປັນຜູ້ສາມາດຝຶກບຸລຸດທີ່ຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ. ເຈັດ ສັດຖາ ເທວະມະນຸດສານັງ ເປັນສາດສະດາຂອງເທວະດາ ແລະ ມະນຸດທັງຫຼາຍ. ແປດ ພຸດໂທ ເປັນຜູ້ຕື່ນ ແລະ ເບີກບານແລ້ວ. ເກົ້າ ພະຄະວາ ເປັນພະຜູ້ມີພະພາກ ຫຼືວ່າເປັນຜູ້ສາມາດຈຳແນກແຈກແຈງພະທຳອອກມາສັ່ງສອນສັດ. ໝັ່ນລະນຶກເຖິງຄຸນທັງເກົ້າປະການນີ້ຢູ່ເລື້ອຍໆ ເອີ້ນພຸດທານຸສະຕິ. ແຕ່ທັງນີ້ທັງນັ້ນນະ ເມື່ອເຮົາລະນຶກເຖິງພະພຸດທະຄຸນດ້ວຍຄວາມເຂົ້າໃຈໃນຄຸນແຕ່ລະຂໍ້ຂອງພະອົງນະ ກໍຊິສາມາດໃຫ້ເຮົາເກີດຄວາມສຸກ ເກີດປີຕິ ເກີດສຸກໄດ້ງ່າຍໃນການລະນຶກເຖິງ ຖ້າເຮົາມີຄວາມເຂົ້າໃຈໃນຄຸນຂອງພະອົງໄປພ້ອມໆກັນ. ແລ້ວກໍການທີ່ເຮົາຈະເລີນພຸດທານຸສະຕິນີ້ ກໍເປັນການທີ່ເຮົາມານັ່ງສັນລະເສີນຄຸນຂອງພະພຸດທະເຈົ້າຫັ້ນແຫຼະ ດ້ວຍໃຈທີ່ເຫຼື້ອມໃສ ລະນຶກດ້ວຍໃຈທີ່ເຫຼື້ອມໃສ ອາໄສຄຸນຂອງພະອົງ ໃນການທີ່ຊິເຮັດໃຫ້ເປັນອຸບາຍໃຫ້ໃຈຂອງເຮົາສະຫງົບລົງ ເຢັນລົງ. ເຮົາກໍມາຮູ້ຈັກພະຄຸນທີໜຶ່ງຂອງພະອົງເນາະ. ມື້ນີ້ພະອາຈານຊິເອົາມາໂດຍຫຍໍ້ເນາະ ມາໃຫ້ເຮົາໄດ້ຟັງໂດຍຫຍໍ້. ພະຄຸນທີໜຶ່ງກໍຄືອະລະຫັງ ພະພຸດທະເຈົ້ານີ້ເນາະ ໄດ້ນາມວ່າອະລະຫັງ ເພາະເຫດເຫຼົ່ານີ້ຄື ໜຶ່ງ ເພາະເປັນຜູ້ໄກຈາກສັບພະກິເລດທັງຫຼາຍ. ພະພຸດທະເຈົ້ານີ້ຢູ່ໄກແສນໄກຈາກກິເລດທັງຫຼາຍ. ສອງ ເພາະເປັນຜູ້ກຳຈັດອະລິ ຄືກິເລດທັງຫຼາຍ. ແລ້ວກະກິເລດທັງຫຼາຍເປັນສິ່ງທີ່ພະພຸດທະອົງກຳຈັດໄລ່ເສຍແລ້ວ. ສາມ ເພາະເປັນຜູ້ຫັກເຊິ່ງກຳດິ້ວແຫ່ງສັງສາລະຈັກ ອັນໄດ້ແກ່ ອະວິຊຊາ ຕັນຫາ ອຸປາທານ ກຳ. ສັງສາລະວັດ ຫຼືວ່າສັງສາລະຈັກ ການວຽນວ່າຍຕາຍເກີດ ຊິມີດິ້ວທີ່ເຮັດໃຫ້ກົງລໍ້ແຫ່ງສັງສາລະວັດບໍ່ຈົບບໍ່ສິ້ນ ໝັ້ນຄົງ. ມີໜຶ່ງ ອະວິຊຊາ ກໍຄືຄວາມບໍ່ຮູ້ໃນອະລິຍະສັດທັງສີ່, ສອງ ຕັນຫາ ຄວາມທະຍານຢາກ, ສາມ ອຸປາທານ ຄວາມຍຶດໝັ້ນຖືໝັ້ນ, ສີ່ ກຳ ກໍຄືສືບເນື່ອງດ້ວຍ ໄປເລື້ອຍໆ ໂດຍການກະທຳກຳຕ່າງໆ. ດັ່ງນັ້ນແລ້ວ ສີ່ຢ່າງນີ້ເພິ່ນຈຶ່ງເອີ້ນວ່າເປັນດິ້ວຂອງສັງສາລະຈັກ, ເປັນດິ້ວຂອງສັງສາລະວັດ, ກໍຄືກັນກັບກົງລໍ້ກົງກຽນທີ່ມັນມີດິ້ວ. ຄັນດິ້ວຂອງກົງລໍ້ກົງກຽນບໍ່ຫັກ, ກົງລໍ້ກົງກຽນກໍຊິໝັ້ນຄົງ, ກໍຊິສາມາດໝູນໄປໄດ້ເລື້ອຍໆ. ແຕ່ເມື່ອໃດທີ່ດິ້ວຂອງກົງຂອງກຽນຂອງລໍ້ຫັກ, ກໍເປັນເຫດໃຫ້ລໍ້ຫັ້ນຫັກເນາະ, ເປັນເຫດໃຫ້ກົງນັ້ນຫັກ. ນີ້ ສັງສາລະວັດກໍເຊັ່ນດຽວກັນ, ຄັນອະວິຊຊາຖືກລະໄປ, ຕັນຫາເນາະຖືກຫັກ, ອຸປາທານຖືກຫັກ, ກຳຖືກຫັກ, ສັງສາລະວັດກໍຖືກທຳລາຍ, ກໍຄືຈົບການວຽນວ່າຍຕາຍເກີດ. ອັນນີ້ຄວາມໝາຍທີສາມຂອງຄຳວ່າພະອົງເປັນພະອະລະຫັນ. ຄວາມໝາຍທີສີ່ ເພາະເປັນຜູ້ຄວນແກ່ໄທຍະທຳທັງຫຼາຍ ມີປັດໄຈສີ່ເປັນຕົ້ນ. ພະພຸດທະເຈົ້າຂອງເຮົາ ພະອົງຄວນແກ່ການບູຊາດ້ວຍປັດໄຈສີ່ເນາະ. ແລ້ວຂໍ້ທີຫ້າ ເພາະເປັນຜູ້ບໍ່ມີທີ່ລັບໃນການກະທຳບາບ. ພະອະລະຫັນເປັນຕົ້ນ ຄືພະພຸດທະເຈົ້ານີ້ ເພິ່ນບໍ່ມີທີ່ລັບໃນການເຮັດບາບ. ພະພຸດທະອົງເຄີຍບອກໄວ້ວ່າ ບໍ່ຕ້ອງໃຫ້ຜູ້ໃດມາປົກປິດກາຍະກຳ, ວະຈີກຳ, ມະໂນກຳຂອງເພິ່ນ. ເພິ່ນມີຫຼັງຄາ ຄືກິເລດນີ້ເປີດໂລ່ງແລ້ວເນາະ, ເພິ່ນບໍ່ມີຫຍັງຕ້ອງປົກປິດເນາະ. ບໍ່ຄືປຸຖຸຊົນທັງຫຼາຍ. ປຸຖຸຊົນທັງຫຼາຍນີ້ຍັງມີທີ່ລັບ ທີ່ລັບໃນການເຮັດບາບ. ເຮັດແລ້ວກໍບໍ່ຢາກໃຫ້ຜູ້ນັ້ນຜູ້ນີ້ຮູ້ ບໍ່ກ້າເປີດເຜີຍ ລະອາຍ ແຕ່ວ່າກໍຍັງຂືນເຮັດຂືນທຳ. ແຕ່ພະພຸດທະເຈົ້າບໍ່ເປັນແບບນັ້ນ. ພະພຸດທະເຈົ້າບໍ່ມີທີ່ລັບໃນການກະທຳບາບ ບໍ່ຕ້ອງໃຫ້ຜູ້ໃດມາປົກປິດກາຍະກຳ ວະຈີກຳ ມະໂນກຳຂອງພະອົງ ຊ່ວຍພະອົງເນາະ. ສະນັ້ນແລ້ວ ການຄົບພະພຸດທະເຈົ້າ ການລະນຶກເຖິງເພິ່ນດ້ວຍໃຈທີ່ເຫຼື້ອມໃສ ຈຶ່ງເປັນບຸນ ເປັນອະນຸສະຕິໃຫ້ເຮົານະ ເປັນອະນຸສະຕິໃຫ້ເຮົາ. ເຮົາຄົບຄົນຢູ່ໃນໂລກນີ້ ຄົບແລ້ວຊິເບົາໃຈ ລະນຶກເຖິງແລ້ວຊິເບົາໃຈ ຄືລະນຶກເຖິງພະພຸດທະເຈົ້າ. ລະນຶກເຖິງແລ້ວຮູ້ສຶກປອດໄພ ຄືລະນຶກເຖິງພະພຸດທະເຈົ້າ. ມີຢູ່ບໍ່? ສຳລັບພະອາຈານຄິດວ່າບໍ່ໜ້າຊິມີ. ເມື່ອເຮົາລະນຶກເຖິງແລ້ວຊິເກີດຄວາມປອດໄພ ຮູ້ສຶກປອດໄພ ແລະ ໝັ້ນໃຈວ່າຖ້າເຮົາລະໂລກນີ້ໄປໃນຂະນະນີ້ ກໍສາມາດຍັງສຸຄະຕິໃຫ້ເກີດຂຶ້ນໄດ້ ເພາະລະນຶກເຖິງບຸກຄົນນັ້ນໆນະ. ແຕ່ລະນຶກເຖິງພະພຸດທະເຈົ້ານີ້ຮູ້ສຶກປອດໄພເນາະ. ນີ້ຄືຄວາມໝາຍທັງຫ້າຂໍ້ ຄວາມໝາຍ ຫຼືວ່າເຫດປັດໄຈ ສາເຫດຫ້າປະການທີ່ພະພຸດທະອົງໄດ້ນາມວ່າເປັນພະອະລະຫັນ. ແລະ ຕໍ່ມາຂໍ້ທີສອງ ພະຄຸນທີສອງ ກໍຄືສຳມາສຳພຸດໂທ ເປັນຜູ້ຊົງຕັດສະຮູ້ຊອບໄດ້ໂດຍພະອົງເອງ ຄືຊົງຕັດສະຮູ້ອະລິຍະສັດສີ່ ອັນໄດ້ແກ່ ທຸກຂະອະລິຍະສັດ ຄວາມຈິງອັນປະເສີດຄືຄວາມທຸກ, ທຸກຂະສະມຸໄທອະລິຍະສັດ ຄວາມຈິງອັນປະເສີດຄືເຫດໃຫ້ເກີດທຸກ, ທຸກຂະນິໂລທະອະລິຍະສັດ ຄວາມຈິງອັນປະເສີດຄືຄວາມດັບບໍ່ເຫຼືອແຫ່ງທຸກ, ທຸກຂະນິໂລທະຄາມິນີປະຕິປະທາອະລິຍະສັດ ຄືຄວາມຈິງອັນປະເສີດຄືຂໍ້ປະຕິບັດໃຫ້ເຖິງຄວາມດັບບໍ່ເຫຼືອແຫ່ງທຸກ. ເປັນການຄົ້ນພົບດ້ວຍພະອົງເອງ ບໍ່ມີຄູອາຈານເປັນຜູ້ສອນ. ໃນສັດຈະທັງສີ່ນີ້ ພະພຸດທະເຈົ້າຂອງເຮົາເພິ່ນຮູ້ໄດ້ເອງ ບໍ່ມີຄູຜູ້ໃດບອກສອນເພິ່ນ. ພະພຸດທະເຈົ້າຖາມວ່າບໍ່ມີຄູເລີຍບໍ່? ໃນໂລກີຍະທຳ ພະພຸດທະອົງມີຄູບອກສອນ, ແຕ່ວ່າສະເພາະໃນໂລກຸດຕະລະທຳ ກໍຄືອະລິຍະສັດໃນທີ່ພະອົງຕັດສະຮູ້ນີ້ ມີມັກສີ່ ຜົນສີ່ ນິບພານໜຶ່ງ. ໃນທຳເຫຼົ່ານີ້ພະອົງບໍ່ມີຄູຜູ້ບອກຜູ້ສອນໃນໂລກຸດຕະລະທຳທັງເກົ້າປະການ. ແຕ່ວ່າໃນໂລກີຍະທຳຕ່າງໆ ພະອົງກໍເຄີຍມີຄູເນາະ. ສະນັ້ນແຫຼະ ຄຳວ່າບໍ່ມີຄູບໍ່ມີອາຈານເປັນຜູ້ສອນໃນທີ່ນີ້ ໝາຍເຖິງໂລກຸດຕະລະທຳ ຫຼືວ່າໃນອະລິຍະສັດທັງສີ່ປະການນີ້ ເປັນສິ່ງທີ່ພະອົງຕັດສະຮູ້ເອງ ໂດຍບໍ່ຕ້ອງອາໄສຄູອາຈານບອກສອນ. ພະອົງຄົ້ນພົບໄດ້ໂດຍຕົນເອງເນາະ. ອັນນີ້ຄືຄວາມໝາຍໂດຍຫຍໍ້. ຂໍ້ທີສອງ ພະຄຸນທີສາມ ວິຊຊາຈະລະນະສຳປັນໂນ ເປັນຜູ້ເຖິງພ້ອມດ້ວຍວິຊຊາ ແລະ ຈະລະນະ ຄືພະພຸດທະເຈົ້າຊົງມີວິຊຊາສາມ ວິຊຊາແປດ ແລະ ຈະລະນະ 15 ຢ່າງສົມບູນບໍລິບູນ. ໃນສອງຢ່າງນັ້ນ ຄວາມເຖິງພ້ອມດ້ວຍວິຊາ ຄວາມຮູ້ ສ້າງຄວາມເປັນພະສັບພັນຍູໃຫ້ພະພຸດທະເຈົ້າ. ສ່ວນຄວາມເຖິງພ້ອມດ້ວຍຈະລະນະ ຂໍ້ປະຕິບັດ ສ້າງຄວາມເປັນຜູ້ປະກອບດ້ວຍພະມະຫາກະລຸນາທິຄຸນໃຫ້ແກ່ພະພຸດທະເຈົ້າ. ສອງຢ່າງເນາະ ບໍ່ວ່າຊິເປັນວິຊາ ບໍ່ວ່າຊິເປັນຈະລະນະ ບໍ່ວ່າຊິເປັນຄວາມຮູ້ທີ່ພະອົງໄດ້ເຂົ້າເຖິງ ບັນລຸເຖິງ ແລະ ກໍຂໍ້ປະຕິບັດທີ່ໃຫ້ເຖິງເຊິ່ງຄວາມຮູ້ ມີຄວາມໝາຍສຳຄັນໃນໂຕຂອງພະອົງ ກໍຄືວິຊາສ້າງຄວາມເປັນພະສັບພັນຍູ ເຮັດໃຫ້ພະພຸດທະເຈົ້າຂອງເຮົານີ້ຮູ້ທຸກເລື່ອງທຸກຢ່າງເນາະ. ແລ້ວກໍຈະລະນະ ຂໍ້ປະຕິບັດທີ່ໄດ້ຈະເລີນໃຫ້ເຖິງເຊິ່ງວິຊາ ກໍສ້າງຄວາມເປັນພະມະຫາກະລຸນາທິຄຸນ ເຮັດໃຫ້ພະພຸດທະເຈົ້າມີຄວາມກະລຸນາແກ່ສັບພະສັດທັງຫຼາຍ ບໍ່ມີຂອບເຂດ ບໍ່ມີປະມານເນາະ ມີກະລຸນາທີ່ຍິ່ງໃຫຍ່ເນາະ. ອັນນີ້ຄືຄວາມໝາຍໂດຍຫຍໍ້ຂອງຄຳວ່າວິຊາ. ຈະລະນະສຳປັນໂນຂອງພະອົງເນາະ ເຖິງພ້ອມດ້ວຍວິຊາ ແລະ ຈະລະນະເນາະ. ແລະ ຕໍ່ມາຂໍ້ທີສີ່ ສຸຄະໂຕ ເປັນຜູ້ໄປແລ້ວດ້ວຍດີ ຄື ໜຶ່ງ ຊົງມີທາງສະເດັດທີ່ດີງາມ ອັນໄດ້ແກ່ອະລິຍະມັກ ຄວາມໝາຍທີໜຶ່ງ. ຄວາມໝາຍທີສອງກໍຄື ສະເດັດໄປສູ່ຖານະອັນດີ ກ່າວຄືພະນິບພານ. ຄວາມໝາຍທີໜຶ່ງໄດ້ແກ່ສະເດັດເນາະ ມີທາງສະເດັດທີ່ດີ ອັນໄດ້ແກ່ອະລິຍະມັກ. ຂໍ້ປະຕິບັດອື່ນທີ່ຊິດີ ທີ່ຊິປະເສີດສ່ຳອະລິຍະມັກບໍ່ມີ. ສະນັ້ນແລ້ວ ພະອົງສະເດັດໄປຕາມອະລິຍະມັກເນາະ ເປັນທາງສະເດັດ ເປັນການໄປແລ້ວໂດຍດີ. ແລ້ວກໍຄວາມໝາຍທີສອງກໍຄືໄປສູ່ຖານະອັນດີ ກ່າວຄືພະນິບພານ. ສະເດັດໄປໃນທາງທີ່ດີແລ້ວ ກໍໄປເຂົ້າເຖິງຖານະອັນດີ ກໍຄືພະນິບພານ. ບໍ່ມີຫຍັງຊິປະເສີດ ບໍ່ມີຫຍັງຊິເລີດສ່ຳພະນິບພານເນາະ ເພາະພະນິບພານເປັນທີ່ດັບແຫ່ງຄວາມທຸກທັງຫຼາຍ. ແລະ ຄວາມໝາຍຕໍ່ມາ ສະເດັດໄປໂດຍຊອບ ກ່າວຄື ບໍ່ສະເດັດກັບມາສູ່ກິເລດທັງຫຼາຍທີ່ຊົງລະໄດ້ແລ້ວດ້ວຍມັກນັ້ນໆອີກ. ຊົງດຳເນີນສູ່ຜົນສຳເລັດ ບໍ່ຖອຍຫຼັງ ບໍ່ກັບຕົກຈາກຖານະທີ່ບັນລຸເຖິງ. ຊົງດຳເນີນໃນທາງອັນຖືກຕ້ອງ ຄືມັດຊິມາປະຕິປະທາ ຂໍ້ປະຕິບັດອັນເປັນທາງສາຍກາງ ບໍ່ເຂົ້າໄປສູ່ຮິມທາງເຫຼົ່ານີ້ຄື ສັດສະຕາທິດຖິ ຄວາມເຫັນວ່າທ່ຽງໜຶ່ງ, ອຸດເສທາທິດຖິ ຄວາມເຫັນວ່າຂາດສູນໜຶ່ງ, ກາມະສຸຂັນລິການຸໂຍກ ການປະກອບຕົນໃຫ້ພົວພັນດ້ວຍກາມະສຸກໃນກາມທັງຫຼາຍໜຶ່ງ, ອັດຕາກິລະມະຖານຸໂຍກ ການປະກອບຄວາມລຳບາກແກ່ຕົນເປັນທຸກໜຶ່ງ. ພະພຸດທະອົງເນາະ ເພິ່ນລະກິເລດຕົວໃດໄດ້ແລ້ວ ດ້ວຍມັກນັ້ນໆຂອງເພິ່ນ ກໍບໍ່ກັບມາສູ່ກິເລດອີກ. ສະນັ້ນແລ້ວ ການບັນລຸທຳນີ້ເນາະ ເວລາບັນລຸ ຫຼືວ່າລະກິເລດໄດ້ແລ້ວ ບໍ່ແມ່ນຊິກັບມາສູ່ກິເລດນັ້ນອີກ ບໍ່ແມ່ນເດ້. ຄັນຍັງກັບມາສູ່ກິເລດນັ້ນອີກ ກໍບໍ່ນັບວ່າເປັນຜູ້ທີ່ລະກິເລດນັ້ນໄດ້ເນາະ. ສະນັ້ນແລ້ວ ຄືພະພຸດທະເຈົ້າພະອົງຊົງລະກິເລດດ້ວຍມັກອັນໃດນະ ກໍບໍ່ກັບມາສູ່ບ່ອນຫັ້ນອີກ. ແລະ ເວລາພະອົງດຳເນີນ ກໍດຳເນີນໄປໃນທາງອັນຖືກຕ້ອງ ກໍຄືຂໍ້ປະຕິບັດອັນເປັນທາງສາຍກາງ ບໍ່ເຂົ້າໄປຫາສ່ວນສຸດ ບໍ່ວ່າຊິເປັນຄວາມເຫັນວ່າທ່ຽງ ຄວາມເຫັນວ່າຂາດສູນ ຫຼືວ່າບໍ່ໄດ້ເຮັດຕົວເອງໃຫ້ໄປປະກອບຢູ່ດ້ວຍຄວາມພົວພັນດ້ວຍກາມະສຸກໃນກາມທັງຫຼາຍ ແລະ ກໍບໍ່ໄດ້ປະກອບຄວາມລຳບາກແກ່ຕົນເປັນທຸກຊື່ໆເນາະ. ແລະ ອີກຢ່າງໜຶ່ງ ສະເດັດໄປດີ ຄືສະເດັດໄປທີ່ໃດກໍຊົງທຳປະໂຫຍດໃຫ້ແກ່ມະຫາຊົນໃນທີ່ນັ້ນ. ອັນນີ້ກໍເປັນຄວາມຈິງ. ພະພຸດທະເຈົ້າສະເດັດໄປບ່ອນໃດກໍຕາມ ມີຄົນບັນລຸທຳ ມີຄົນເຂົ້າໃຈພະທຳ ຢ່າງນ້ອຍໆກໍຍັງສຸຄະຕິໂລກສະຫວັນໃຫ້ເກີດຂຶ້ນກັບບຸກຄົນນັ້ນໆ. ສະເດັດໄປໂດຍສະຫວັດດີ ແລະ ນຳໃຫ້ເກີດຄວາມສະຫວັດດີ. ແມ້ນແຕ່ພົບອົງຄຸລິມານມະຫາໂຈນໂຫດຮ້າຍ ກໍຊົງກັບໃຈໃຫ້ທ່ານກາຍເປັນຄົນດີບໍ່ມີໄພ. ອັນນີ້ກໍເປັນຄວາມຈິງ. ພະເຈົ້າປະເສນທິໂກສົນຍ້ອງພະພຸດທະເຈົ້າວ່າ ພະອົງນີ້ປາບມະຫາໂຈນທີ່ວ່າໃຜໆກໍປາບໄດ້ຍາກ ປາບບໍ່ໄດ້ ໂດຍບໍ່ຕ້ອງໃຊ້ອາດຍາ ບໍ່ຕ້ອງໃຊ້ສາດຕາ. ພະພຸດທະເຈົ້າສາມາດຍັງມະຫາໂຈນໃຫ້ກັບໃຈໄດ້ໂດຍທີ່ບໍ່ຕ້ອງໃຊ້ອາດຍາ ບໍ່ຕ້ອງໃຊ້ສາດຕາເນາະ. ສະເດັດຜ່ານໄປແລ້ວດ້ວຍດີ ຄືໄດ້ຊົງບຳເພັນພຸດທະກິດໄວ້ບໍລິບູນ ປະດິດສະຖານພະພຸດທະສາສະໜາໄວ້ເພື່ອຊາວໂລກ ໃຫ້ເປັນເຄື່ອງອຳນວຍປະໂຫຍດແກ່ປະຊາຊົນທັງປວງຜູ້ເກີດມາໃນພາຍຫຼັງ. ແລະ ຕໍ່ມາ ຄວາມໝາຍຕໍ່ມາກໍຄື ຊົງມີພະວາຈາດີ ຫຼື ຕລັດໂດຍຊອບ ຄືຕລັດແຕ່ຄຳຈິງແທ້ ປະກອບດ້ວຍປະໂຫຍດໃນການທີ່ຄວນຕລັດ ແລະ ແກ່ບຸກຄົນທີ່ຄວນຕລັດ. ອັນນີ້ຄືຄວາມໝາຍທັງໝົດຂອງຄຳວ່າສຸຄະໂຕ, ຄວາມໝາຍທັງໝົດຂອງຄຳວ່າສຸຄະໂຕຂອງພະພຸດທະເຈົ້າ. ອັນນີ້ເປັນພຽງໂດຍຫຍໍ້ເນາະ. ແລະ ຕໍ່ມາ ຂໍ້ທີຫ້າ ພະຄຸນທີຫ້າ ໂລກະວິທູ ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ ຄືຊົງຮູ້ແຈ້ງ ຊົງເຂົ້າພະໄທແຕກສານເຊິ່ງໂລກໂດຍທຸກໆປະການ ຄືໂດຍສະພາວະ ໄດ້ແກ່ຄວາມເປັນຈິງຂອງໂລກ, ໂດຍສະມຸໄທ ເຫດເກີດ ໄດ້ແກ່ເຫດເປັນແດນເກີດຂອງໂລກ, ໂດຍນິໂຣດ ໄດ້ແກ່ຄວາມດັບຂອງໂລກ, ໂດຍນິໂຣທອຸບາຍ ໄດ້ແກ່ອຸບາຍອັນບັນລຸເຖິງເຊິ່ງຄວາມດັບຂອງໂລກ ແລະ ຊົງຮູ້ອັດທະຍາໄສສັນດານຂອງສັດໂລກທີ່ເປັນໄປຕ່າງໆ ເຮັດໃຫ້ຊົງບຳເພັນພຸດທະກິດໄດ້ຜົນດີ. ອັນນີ້ພະອົງຮູ້ຈັກໂລກໂດຍສະພາວະ ກໍຄືຄວາມເປັນຈິງນະ. ຕາ ຫູ ດັງ ລີ້ນ ກາຍ ໃຈ ນີ້ກໍນັບວ່າເປັນໂລກ ເພາະແຕກສະຫຼາຍນະ. ແລະກໍຮູ້ຈັກເຫດເກີດຂອງສິ່ງເຫຼົ່ານີ້, ຮູ້ຈັກຄວາມດັບ, ຮູ້ຈັກອຸບາຍເປັນເຄື່ອງໃຫ້ພົ້ນໄປຈາກໂລກໄດ້ພ້ອມ. ແລະກໍຍັງຮູ້ອັດທະຍາໄສຂອງສັດໂລກທີ່ເປັນໄປຕ່າງໆກັນ, ເຮັດໃຫ້ພະອົງສາມາດນຳທຳມະ, ນຳຄຳສອນໄປອະນຸເຄາະເຂົາ, ບຳເພັນພຸດທະກິດໃຫ້ໄດ້ຜົນດີໃນການອະນຸເຄາະສັດໂລກນີ້. ອັນນີ້ຄວາມໝາຍຂອງຄຳວ່າໂລກະວິທູ ທີ່ບອກວ່າເປັນຜູ້ຮູ້ໂລກຢ່າງແຈ່ມແຈ້ງຂອງພະພຸດທະເຈົ້າ. ຕໍ່ມາຂໍ້ທີ 6 ພະຄຸນທີ 6 ອະນຸດຕະໂຣ ປຸລິສາທຳມະສາລະຖີ ເປັນຜູ້ສາມາດຝຶກບຸລຸດທີ່ຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ. ໜຶ່ງ ອະນຸດຕະໂຣ ອະນຸດຕະໂຣແປວ່າປະເສີດ, ບໍ່ມີຢ່າງອື່ນທຽບເທົ່າ. ຄືເປັນຜູ້ບໍ່ມີຜູ້ສະເໝີ, ເປັນຜູ້ບໍ່ມີຜູ້ປຽບ. ແມ່ນດ້ວຍພະຄຸນຄືສິນ, ສະມາທິ, ປັນຍາ, ວິມຸດ ຄວາມຫຼຸດພົ້ນ, ວິມຸດຕິຍານະທັດສະນະ. ພະພຸດທະເຈົ້ານີ້ບໍ່ມີຜູ້ໃດສະເໝີເໝືອນພະອົງ, ບໍ່ມີຜູ້ໃດສາມາດຊິປຽບກັບພະອົງໄດ້ ໃນເລື່ອງຂອງສິນ, ສະມາທິ, ປັນຍາ ແລະກໍວິມຸດ, ວິມຸດຕິຍານະທັດສະນະ. ບໍ່ມີໃຜທໍ່ພະອົງເດີ. ແລະສອງ ປຸລິສາທຳມະສາລະຖີ, ສາລະຖີຝຶກເຊິ່ງບຸລຸດທີ່ຄວນຝຶກ. ພະພຸດທະເຈົ້າເປັນສາລະຖີຝຶກບຸລຸດ, ແຕ່ສາລະຖີອື່ນຝຶກຊ້າງຝຶກມ້າ, ແຕ່ພະພຸດທະເຈົ້າເປັນສາລະຖີຝຶກບຸລຸດ, ຄືຊົງນຳໄປເຊິ່ງບຸລຸດຜູ້ຄວນຝຶກທັງຫຼາຍ. ເມື່ອພະອົງໄດ້ບຸລຸດທີ່ຄວນຝຶກມາແລ້ວ, ຍ່ອມຊົງແນະນຳສັ່ງສອນໃຫ້ສາມາດແລ່ນໄປສູ່ທິດທັງແປດໄດ້ຢ່າງບໍ່ຂັດຂ້ອງ. ດັ່ງນັ້ນ, ພະອົງຈຶ່ງຊົງໄດ້ພະນາມວ່າ ອະນຸດຕະໂຣ ປຸລິສາທຳມະສາລະຖີ. ຄົນຝຶກຊ້າງຝຶກມ້າ ເຂົາກໍສາມາດຝຶກຊ້າງມ້າໃຫ້ແລ່ນໄປໄດ້ແຕ່ທິດດຽວ, ແຕ່ພະພຸດທະເຈົ້າຂອງເຮົາໄດ້ບຸລຸດທີ່ຄວນຝຶກ ເປັນຕົ້ນພະສາລີບຸດ ເປັນຕົ້ນຈັ່ງຊີ້ ມາແລ້ວສອນເຂົາໃຫ້ສາມາດນັ່ງຢູ່ບັນລັງດຽວໄປໄດ້ທັງແປດທິດນະ. ນີ້ພະອົງຈຶ່ງໄດ້ນາມວ່າ ອະນຸດຕະໂຣ ປຸລິສາທຳມະສາລະຖີ ສົມຄວນແກ່ຊື່ນີ້ເນາະ. ແລ້ວກໍເຈັດ ສັດຖາເທວະມະນຸດສານັງ ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ. ຄື ໜຶ່ງ ຄຳວ່າສັດຖາ ຄືເປັນຜູ້ຊົງສັ່ງສອນດ້ວຍປະໂຫຍດຊາດນີ້ ປະໂຫຍດຊາດໜ້າ ແລະ ປະລະມັດຖະປະໂຫຍດ ປະໂຫຍດສູງສຸດ ທັງຫຼາຍຢ່າງສົມຄວນກັນ. ພະພຸດທະເຈົ້າຂອງເຮົານີ້ເປັນສັດຖາ ເປັນຄູເນາະ ສອນ ສັ່ງສອນໃຫ້ເຮົາໄດ້ປະໂຫຍດໃນຊາດນີ້ ພະອົງກໍສອນໄດ້ ປະໂຫຍດໃນຊາດໜ້າ ພະອົງກໍສອນໄດ້ ປະລະມັດຖະປະໂຫຍດ ກໍຄືປະໂຫຍດສູງສຸດ ພະອົງກໍສາມາດສອນໄດ້. ເປັນຕົ້ນຄືຫຍັງ? ເພິ່ນບອກວ່າຄົນເຮົາເກີດມາໃນຊາດນີ້ ຢາກມີຄວາມສຸກໃນຊາດນີ້ ຕ້ອງຂະຫຍັນຫາ ຮັກສາດີ ມີກັນລະຍານະມິດ ໃຊ້ຊີວິດສົມດຸນພໍພຽງກັບຖານະຂອງຕົນ. ການດຳເນີນຊີວິດໂດຍກອບຫຼັກສີ່ປະການ ກໍຈະເປັນເຫດໃຫ້ໄດ້ຄວາມສຸກໃນຊາດນີ້ ແລະ ປະໂຫຍດກໍຄືປະໂຫຍດຊາດໜ້າເດ້ ຊິລະໂລກນີ້ໄປແລ້ວໄປສູ່ສຸຄະຕິ ກໍຕ້ອງເປັນຜູ້ທີ່ມີສັດທາ ເຊື່ອປັນຍາການຕັດສະຮູ້ຂອງພະພຸດທະເຈົ້າ ເຊື່ອພະອະລິຍະເຈົ້າ ແລ້ວກໍເປັນຜູ້ມີສິນ ແລ້ວກໍເປັນຜູ້ໃຫ້ທານ ເສຍສະຫຼະແບ່ງປັນ ເປັນຜູ້ມີປັນຍາ. ຄັນມີທຳສີ່ປະການນີ້ ໂລກໜ້າຊາດໜ້າ ຢູ່ເປັນສຸກແນ່ນອນ. ແລ້ວກໍທີ່ສຸດກໍເຖິງຂັ້ນປະລະມັດຖະປະໂຫຍດ ກໍຄືການບັນລຸມັກຜົນນິບພານ ໄດ້ບັນລຸມັກສີ່ ຜົນສີ່ ນິບພານໜຶ່ງ ອັນນີ້ເປັນຕົ້ນ. ພະພຸດທະເຈົ້າສາມາດສອນໃຫ້ຄົນເປັນໂສດາບັນ ເປັນສະກະທາຄາ ເປັນອະນາຄາ ເປັນພະອະລະຫັນ ສິ້ນທຸກໄດ້ເນາະ. ແລະຕໍ່ມາຂໍ້ທີສອງ ເທວະມະນຸດສານັງ ແປວ່າຂອງເທວະດາ ແລະມະນຸດທັງຫຼາຍ ຄືພະອົງຊົງປະກອບດ້ວຍຄຸນສົມບັດທີ່ຄວນເປັນຄູ່ຂອງເວໄນຍະສັດທັງຫຼາຍ. ສັດທັງຫຼາຍເນາະ ພະພຸດທະເຈົ້າພະອົງຄວນເນາະ ເປັນຜູ້ມີຄຸນສົມບັດ ຄຸນສົມບັດຂອງພະອົງນີ້ ເປັນໄດ້ເຖິງຄູ່ຂອງມະນຸດ ເປັນໄດ້ເຖິງຄູ່ຂອງເທວະດາ. ກຳລັງທີ່ປາກົດ ເທວະດາກໍບັນລຸທຳເພາະພະພຸດທະເຈົ້າສອນ, ພົ້ນທຸກໄດ້ເພາະພະພຸດທະເຈົ້າສອນ ກໍບໍ່ໄດ້ໜ້ອຍໆເນາະ. ແລະຕໍ່ມາຄຸນຂໍ້ທີແປດ ເປັນຜູ້ ແລະເບີກບານແລ້ວ ຄືເພາະຊົງຮູ້ອັນໃດອັນໃດທີ່ຄວນຮູ້ ເຊິ່ງມີຢູ່ຢ່າງທົ່ວຖ້ວນນັ້ນແລ ດ້ວຍອຳນາດແຫ່ງວິມຸດ ຄືພຸດທະຍານທັງປວງ ອີກຢ່າງ ເພາະຕັດສະຮູ້ສັດຈະສີ່ດ້ວຍພະອົງເອງດ້ວຍ. ເພາະເຫດຍັງໝູ່ສັດອື່ນໆໃຫ້ຕັດສະຮູ້ສັດຈະສີ່ດ້ວຍ. ອັນນີ້ຄືຄຳວ່າພຸດໂທ ເປັນຜູ້ຕື່ນແລ້ວກໍເບີກບານ ເພາະວ່າພະອົງຊົງຮູ້ອັນໃດອັນໃດທີ່ຄວນຮູ້. ຄວາມຮູ້ມີຫຼາຍ ແຕ່ພະພຸດທະເຈົ້າຮູ້ສິ່ງທີ່ຄວນຮູ້ ເຂົ້າເຖິງສິ່ງທີ່ຄວນເຂົ້າເຖິງເນາະ ດ້ວຍອຳນາດຂອງພຸດທະຍານທັງປວງ ແລ້ວກໍເພາະວ່າເພິ່ນຕັດສະຮູ້ສັດຈະທັງສີ່ ແລ້ວກໍສອນໃຫ້ໝູ່ສັດອື່ນສາມາດຕັດສະຮູ້ສັດຈະສີ່ຕາມພະອົງໄດ້. ອັນນີ້ຄືຄວາມໝາຍຂອງຄຳວ່າພຸດໂທ. ແລະພະຄຸນສຸດທ້າຍ ພະຄຸນທີເກົ້າ ພະຄະວາ ເປັນພະຜູ້ມີພະພາກ. ພະນາມຂອງພະພຸດທະເຈົ້າແປວ່າຊົງເປັນຜູ້ມີໂຊກ. ຄຳວ່າພະຄະວານີ້ແປອີກຄວາມໝາຍກໍຄືຊົງເປັນຜູ້ມີໂຊກ ຄືຫວັງພະໂພທິຍານກໍໄດ້ສົມຫວັງ. ໂຊກໃຫຍ່ບໍ່? ພະໂພທິສັດບຳເພັນບາລະມີມາຫວັງພະໂພທິຍານ ພໍມາຮອດຊາດສຸດທ້າຍກໍບັນລຸພະໂພທິຍານຕາມຄວາມຫວັງ ຖືວ່າເປັນໂຊກໃຫຍ່ບໍ່? ເຮົາຄິດວ່າ ບາງຄົນຖືກເລກ ມີລາງວັນຫຼາຍໆຮ້ອຍລ້ານ ຫຼາຍໆພັນລ້ານ ຈຶ່ງຄິດວ່າມີໂຊກ. ແຕ່ວ່າໂຊກເຫຼົ່ານັ້ນທຽບເທົ່າໂຊກຂອງການບັນລຸໂພທິຍານແລ້ວພົ້ນທຸກບໍ່? ສະນັ້ນແລ້ວ ພະພຸດທະອົງນະ ຊົງເປັນຜູ້ມີໂຊກເດ້. ຊື່ຂອງເພິ່ນນີ້ແປວ່າຊົງເປັນຜູ້ມີໂຊກ ກໍເພາະວ່າໄດ້ຮັບໂຊກໃຫຍ່ ກໍຄືຫຍັງ? ໂຊກໃຫຍ່ກໍຄືຫວັງພະໂພທິຍານກໍໄດ້ສົມຫວັງແລ້ວ. ປະກາດພະສາສະໜາກໍສາມາດຊັກຈູງຜູ້ຄົນໃຫ້ໄດ້ບັນລຸທຳສົມປາດຖະໜາ. ເພິ່ນປາດຖະໜາເປັນພະພຸດທະເຈົ້າ ບໍ່ແມ່ນເພື່ອແຕ່ເພິ່ນເອງ. ເພິ່ນຫວັງຢາກຊ່ວຍຄົນອື່ນໃຫ້ຫຼຸດພົ້ນຕາມເພິ່ນ. ຕອນນັ້ນເພິ່ນຈຶ່ງບໍ່ປາດຖະໜາບັນລຸທຳຜູ້ດຽວ, ເພິ່ນຈຶ່ງປາດຖະໜາເປັນພະພຸດທະເຈົ້າ. ແລ້ວມາຮອດປັດຈຸບັນຂອງເພິ່ນ ຕອນນັ້ນເພິ່ນກໍສາມາດປະກາດທຳມະຂອງເພິ່ນ ຂອງພະອົງ ໃຫ້ຄົນບັນລຸທຳຕາມພະອົງສົມເພິ່ນປາດຖະໜາໄວ້. ແລ້ວກໍມີຜູ້ຄິດຮ້າຍກໍບໍ່ອາດທຳຮ້າຍໄດ້. ໃຜກໍຕາມຄິດຮ້າຍພະພຸດທະເຈົ້າ ຫວັງທຳຮ້າຍເພິ່ນ ກໍບໍ່ສາມາດທຳຮ້າຍໄດ້, ພຽງເຮັດໃຫ້ແຕ່ໂລຫິດຫໍ່ເທົ່ານັ້ນ. ແລະອີກໃນໜຶ່ງເນາະ ຊົງເປັນຜູ້ຈຳແນກແຈກແຈງທຳ. ອັນນີ້ຄືອີກຄວາມໝາຍໜຶ່ງ ກໍຄືສາມາດຈຳແນກແຈກແຈງພະທຳອອກມາສັ່ງສອນສັດ. ອັນນີ້ຄືຄຳວ່າພະຄະວາ ພະຄຸນທີເກົ້າຂອງພະສຳມາສຳພຸດທະເຈົ້າ. ພະພຸດທະເຈົ້າຂອງເຮົາເປັນພະພຸດທະເຈົ້າກໍເພາະປະກອບດ້ວຍຄຸນທັງເກົ້າປະການ. ແຕ່ວ່າມື້ນີ້ພະອາຈານນຳມາໃຫ້ເຮົາຟັງ ເພື່ອເສີມຄວາມຮູ້ຄວາມເຂົ້າໃຈ ໃຫ້ເຮົາໄດ້ມີ າມເຂົ້າໃຈ ເມື່ອເຮົາຈະເລີນພຸດທານຸສະຕິ ລະນຶກເຖິງຄຸນຂອງເພິ່ນ ຈຶ່ງຊິຮູ້ສຶກຊາບຊຶ້ງໃນບຸນຄຸນຂອງເພິ່ນ ແລະກໍສາມາດອາໄສພະຄຸນຂອງພະພຸດທະເຈົ້າເປັນທີ່ຕັ້ງຂອງສະຕິ ເປັນທີ່ຕັ້ງຂອງບຸນຂອງເຮົາ. ບໍ່ວ່າເຮົາຊິຢູ່ໃສກໍຕາມ ຢືນຍ່າງນັ່ງນອນ ຫຼືຢູ່ໃນອິລິຍາບົດໃດໆກໍຕາມ ກໍສາມາດນຳເອົາພະຄຸນຂອງພະພຸດທະເຈົ້າ ຫຼືວ່າສາມາດສັນລະເສີນຄຸນຂອງພະພຸດທະເຈົ້າ ໃຫ້ເກີດສະຕິ ໃຫ້ເກີດປັນຍາໄດ້ນະ. ດັ່ງນັ້ນເນາະ ມື້ນີ້ທຳມະທີ່ນຳມາໃຫ້ເຮົາໄດ້ຮັບຟັງກັນໃນມື້ນີ້ ກໍຫວັງວ່າຈະເປັນປະໂຫຍດກັບເຮົາທ່ານທັງຫຼາຍ. ກໍຫວັງວ່າເຮົາຊິມີກຳລັງໃຈໃນການໃຊ້ຊີວິດ ໃນການດຳເນີນຊີວິດ ແລະກໍມີກຳລັງໃຈໃນການລະນຶກເຖິງຄຸນຂອງພະພຸດທະເຈົ້າ ເປັນຜູ້ທີ່ສາມາດນຳຄຸນຂອງພະພຸດທະເຈົ້າມາເປັນອາລົມໃຫ້ເກີດໃຈສະຫງົບ. ເຮົາລະນຶກເຖິງຄົນອື່ນ ລະນຶກເຖິງໃຜກໍຕາມ ຈິດໃຈບໍ່ສະຫງົບ ກໍຂໍໃຫ້ເຮົາມາລະນຶກເຖິງພະພຸດທະເຈົ້າ. ບຸນກໍເກີດຂຶ້ນກັບເຮົາພ້ອມ ຄວາມສະຫງົບກໍເກີດຂຶ້ນກັບເຮົາພ້ອມ ແລ້ວກໍລາໂລກນີ້ໄປ ຖ້າວ່າເຮົາລະນຶກເຖິງຄຸນພະພຸດທະເຈົ້າ ກໍບໍ່ໄປທຸກຄະຕິແນ່ນອນ. ດັ່ງນັ້ນກໍຂໍອະນຸໂມທະນາເນາະ ນຳເຮົາທ່ານທັງຫຼາຍທີ່ເຂົ້າມາຮັບຟັງກັນ ກໍຂໍໃຫ້ບຸນກຸສົນທີ່ເຮົາສັ່ງສົມຂຶ້ນນີ້ ຈົ່ງເປັນເຫດເປັນປັດໄຈໃຫ້ເຮົາພົບພໍ້ຄວາມສຸກ ພົບພໍ້ແສງສະຫວ່າງໃນຊີວິດ ມີກັນລະຍານະມິດທີ່ດີ ຄອຍແນະນຳຕັກເຕືອນບອກສອນ ຢູ່ໃກ້ຊິດແຕ່ກັບຄົນທີ່ດີ ມີສະຕິ ມີປັນຍາ ແລະກໍອາໄສຄຸນຂອງຄົນທີ່ປະສົບເຫດກ່ອນເຮົາ ພົ້ນທຸກກ່ອນເຮົາ ເປັນຕົ້ນຄືພະພຸດທະເຈົ້າ ໃນການດຳເນີນຊີວິດ ຈົນເກີດໃຫ້ຈິດໃຈສະຫງົບ ສະຫຍົບຄວາມວຸ່ນວາຍທັງຫຼາຍທັງປວງໃນຈິດໃນໃຈໄດ້.